ຍິງ. ໂອ້ຍ ຊິມາເຮັດ ສະບາຍດີ ສະບາຍດີທຸກຄົນເນາະ. ເອົາ ມື້ນີ້ກໍຄືເກົ່າທຸກຄົນ ມື້ນີ້ເຮົາຊິມາເຮັດຂອງຫຼິ້ນເນາະ. ນີ້ ເຄີຍຫຼິ້ນບໍ່ທຸກຄົນ? ນີ້ແມ່ນຂອງຫຼິ້ນສະໄໝອ້າຍເນາະ. ສະໄໝແຕ່ກີ້ນະ ສະໄໝທີ່ບໍ່ທັນໄດ້ມີໂທລະສັບແຕ່ກີ້ ສະໄໝ 10 ປີກ່ອນເນາະ 10 ປີຫຼັງພຸ້ນແຫຼະ ສະໄໝຍັງນ້ອຍເນາະ. ແຕ່ກີ້ມັນບໍ່ມີໂທລະສັບ ຂອງຫຼິ້ນສະໄໝເຮົາກໍນີ້ເນາະທຸກຄົນ ບັ້ງໂພເນາະ ບ້ານເຮົາເອີ້ນວ່າບັ້ງໂພ. ແຕ່ຂ້ອຍຊິມາເຮັດທຸກຄົນເບິ່ງເນາະ ບໍ່ໄດ້ຫຼິ້ນເອງດອກ ທີ່ຈິງຢາກເຮັດ ເອົາມາເຮັດໃຫ້ຫຼານເນາະ ຫຼານວ່າເຮັດໃຫ້ແດ່ວ່າຊັ້ນ ກໍເລີຍວ່າມາຖ່າຍຄລິບໃຫ້ທຸກຄົນເບິ່ງເລີຍ. ບາງທີທຸກຄົນຄິດຮອດຄວາມເກົ່າຄວາມຫຼັງສະໄໝຕອນເດັກນ້ອຍເນາະ ແຕ່ກີ້ເນາະ ລ້ຽງງົວລ້ຽງຄວາຍແຕ່ກີ້ນະ. ສະໄໝຕອນຍັງນ້ອຍມັນບໍ່ມີຫຍັງຫຼິ້ນໃດແຕ່ກີ້ເນາະທຸກຄົນ ໂທລະສັບກໍບໍ່ທັນມີເນາະ ທັນຈັກສຳລັບໂທລະສັບ ແຕ່ກີ້ຂ້ອຍບໍ່ທັນມີໂທລະສັບຊ້ຳ. ສະໄໝປະມານ 10 ປີເນາະ 10 ປາຍປີນີ້ແຫຼະ 15 16 ປີ ແຕ່ກີ້ຍັງໄປລ້ຽງງົວລ້ຽງຄວາຍເດ້ແຕ່ກີ້ ລ້ຽງງົວລ້ຽງຄວາຍແຖວນີ້ແຫຼະ ແຕ່ກີ້ມັນເປັນນາແຕ່ກີ້ເນາະ ແຖວນີ້ແຫຼະ ພາໝູ່ພາຄູ່ມາເຮັດບ້ານນີ້ແຫຼະ ເຮັດບັ້ງໂພຫຼິ້ນຍິງກັນເນາະ. ນີ້ທຸກຄົນເດີ ຂ້ອຍຊິມາເຮັດໃຫ້ເບິ່ງ ນີ້ໝາກຄອມ ບັ້ງໂພນີ້ມັນໄດ້ຫຼິ້ນປີລະເທື່ອເນາະ ເພາະໝາກນີ້ມັນເປັນປີລະເທື່ອ. ເອົາ ທຸກຄົນ ນີ້ເຮົາຈະມາເຮັດ ໄປເບິ່ງນຳກັນວິທີເຮັດທຸກຄົນ. ບາງທີທຸກຄົນຢາກໄປເຮັດໃຫ້ລູກໃຫ້ຫຼານ ໃຫ້ນ້ອງໃຫ້ນຸ່ງເນາະ ໄປເບິ່ງວິທີເລີຍທຸກຄົນ. ເອົາ ໂອເຄທຸກຄົນເນາະ ວິທີເຮັດກໍງ່າຍໆເນາະ ຖ້າຄົນລຸ້ນດຽວກັນນີ້ໜ້າຈະເຮັດໄດ້ ລຸ້ນດຽວກັນຂອງຂ້ອຍນະ ແຕ່ເດັກນ້ອຍຊຸມື້ນີ້ໜ້າຈະບໍ່ໄດ້ເນາະ ໜ້າຈະເຮັດບໍ່ໄດ້ແລ້ວແຫຼະ ຂ້ອຍເບິ່ງ ເພາະເຂົາບໍ່ເຄີຍຫຼິ້ນເດ້ ເພາະຊຸມື້ນີ້ມັນຫຼິ້ນແຕ່ໂທລະສັບເນາະ ເດັກນ້ອຍສ່ວນຫຼາຍ ເລັກໆນ້ອຍໆ 5-6 ປີກໍມີໂທລະສັບໃຊ້ແຫຼະ ເຂົາບໍ່ຄ່ອຍໄດ້ຫຼິ້ນດອກແນວນີ້ເນາະ. ເອົາ ວິທີເຮັດງ່າຍໆທຸກຄົນ ກ່ອນເຮົາຊິເຮັດເນາະ ເຮົາຕ້ອງເລືອກໄມ້ໄຜ່ທີ່ມັນຄວາມຍາວປະມານຢູ່ຄືບໜຶ່ງ ຫຼື ຄືບປາຍເນາະ ພໍດີແຫຼະສ່ຳນີ້ ຍາວສ່ຳນີ້ພໍດີເນາະ. ນີ້ເລືອກ ເຮົາກໍເລືອກຮູປະມານ ຮູສ່ຳມັນພໍດີເນາະ ບໍ່ໃຫຍ່ບໍ່ນ້ອຍ. ເອົາ ນີ້ກໍຂອງຈັບກໍມີສອງແບບ ມັກແບບໃດເຮັດແບບນັ້ນເນາະ ມັກແບບຫາງຍາວ ມັກແບບບໍ່ມີຫາງເດີ. ເອົາ ເຮົາກໍເອົາເລົາໄມ້ເນາະ ເລົາໄມ້ກ່ອນ. ສະໄໝເຮົາກໍຫຼິ້ນແຕ່ກີ້ ແຕ່ກີ້ ຊວນໝູ່ຄູ່ນ້ອງຫຼິ້ນລ້ຽງງົວນຳກັນເດ້ ແຕ່ກີ້ ສະໄໝແຕ່ກີ້ ພາກັນເຮັດບັ້ງໂພຍິງກັນເນາະ. ສະໄໝແຕ່ກີ້ມັນບໍ່ມີໂທລະສັບ ມັນກໍມ່ວນຢ່າງໜຶ່ງນະແຕ່ກີ້ນະ. ແຕ່ວ່າດຽວນີ້ນີ້ ໂອ້ ຄືວ່າແຫຼະ ດຽວນີ້ມັນບໍ່ອຶດແຕ່ແນວຫຼິ້ນເນາະ ໂທລະສັບ ສ່ວນຫຼາຍເດັກນ້ອຍມັນຫຼິ້ນໂທລະສັບຫຼາຍ ຂອງຫຼິ້ນມັນກໍຫຼາຍດຽວນີ້. ແຕ່ວ່າເຮົາຢູ່ບ້ານນອກບ້ານນາເນາະ ລ້ຽງງົວລ້ຽງຄວາຍ ບໍ່ມີແນວຫຼິ້ນເດ້ ຊິໄປຊື້ດອກລົດຫຼິ້ນ ລົດດອກລົດຢາງ ເຂົາກໍບໍ່ມີເງິນໃນແຕ່ກີ້ນະ. ເຮົາກໍຫຼິ້ນບັ້ງໂພ ລ້ຽງງົວລ້ຽງຄວາຍ. ໂອເຄທຸກຄົນ ຕອນນີ້ກໍລຽບຮ້ອຍເນາະ ນີ້ຂອງຫຼິ້ນສະໄໝອ້າຍ ຄັກຢູ່. ດຽວເຮົາຈະໄປລອງເນາະ ວ່າມັນຊິແຮງບໍ່ ຫຼືບໍ່ແຮງ ດຽວໄປລອງເບິ່ງ. ໂອເຄ ດຽວເຮົາຊິມາລອງເນາະທຸກຄົນເນາະ ດຽວມາລອງເບິ່ງ. ສຽງແຮງເດ້ນີ້. ຟັງສຽງ. ວເຮົາກໍມີລູກຫຼິ້ນນຳເນາະ ນີ້ ນີ້ຄືລູກຫຼິ້ນເດີນີ້ ໃສ່ປຸບມັນຈະປ່ຽນສຽງເນາະ ສຽງມັນຈະແຮງກວ່າເກົ່າ. ດຽວຊິມາລອງໂຕນີ້ ນີ້ໃສ່ມັນກໍເທ່ອີກແບບ. ເອົາ ທີ່ໃສ່ເຮົາກໍເລືອກລູກທີ່ມັນພໍດີ ໃສ່ຊ້ອນກ່ອນເທື່ອໜຶ່ງ ຮອບສອງ ຍິງ ໂອ້ຍ ຊິມາແຮງເລີຍ ສ່ຳປືນເນາະ ຄວາມແຮງ. ພໍດີຫູໃຫຍ່ມັນແຮງເນາະ ໃສ່ເລືອກລູກມັນມົນແຮງເນາະ ຟັງສຽງ ໂອ້ຍ ຫັກ ຕາຍ ໄມ້ທາງຫັກ ຕາຍ ຕາຍຄັກ. ຫັກຊ້ຳ ແຕ່ວ່າເປັນຫຍັງ ເຮົາເຮັດໃໝ່ເນາະ. ຖ້າວ່າເຮົາບໍ່ໃສ່ມັນກໍບໍ່ແຮງປານໃດເນາະ. ນີ້ຟັງເບິ່ງ ບໍ່ໄດ້ໃສ່ຫຍັງເລີຍເນາະ ທຳມະດາ. ແຕ່ຖ້າເຮົາໃສ່ ມັນຈະສຽງຈະແຮງກວ່າ. ເອົາໄວ້ໄລ່ຄວາຍເນາະ ເອົາໄວ້ໄລ່ຄວາຍເຂົ້າແລງ. ມັນຄັກກວ່າປືນອີກ ມັນຄັກກວ່າປືນຢາງທີ່ເດັກນ້ອຍຊື້ອີກເນາະ. ນີ້ ຍິງໄດ້ນະ ຍິງໂທລະສັບ ເຂົ້າກ້ອງເລີຍລູກນີ້. ເອົາ ກໍຄັກຢູ່. ນີ້ເຮົາສາມາດເຮັດໃຫ້ມັນບັງອັນນັ້ນເນາະ ບັງໂພໄລກໍໄດ້ເດ້ນີ້. ບັງໂພໄລກໍຄືວ່າເຮົາຊິເຈາະໝ່ອງນີ້ ເຮົາເຈາະຮູເນາະ ແລ້ວເຮົາກໍໃສ່ທໍ່ຕໍ່ຂຶ້ນເທິງ. ບັງໂພໄລກໍມັນສາມາດຍິງໄດ້ຫຼາຍລູກເທື່ອດຽວເນາະ ເປັນ 10 ເປັນ 20 ລູກເນາະ. ໃສ່ບັ້ງຍາວເຮົາກໍຍິງໄດ້. ດຽວຖ້າມີຄົນສົນໃຈຄລິບນີ້ເນາະ ດຽວຂ້ອຍຊິເຮັດໃຫ້ເບິ່ງບັງໂພໄລ. ຄລິບໜ້າເດີທຸກຄົນເດີ ຝາກຕິດຕາມແດ່. ຄັກຢູ່ ຂອງຫຼິ້ນສະໄໝອ້າຍເນາະ ບັງໂພໃນຕຳນານ. ເອົາ ເຈີກັນຄລິບຕໍ່ໄປເດີທຸກຄົນ.